ຮັດໃຫ້ປ້າດາວດິນຫັ້ນມາຢືນຢູ່ນີ້ຈົນໄດ້ເນາະ ກໍຍ້ອນທຸກທ່ານທຸກຄົນ. ປ້າດາວດິນຮູ້ສຶກຊາບຊຶ້ງເຖິງນ້ຳໃຈເຖິງຫຼາຍໆຄົນທີ່ໃຫ້ການສະໜັບສະໜູນເນາະ. ສະບາຍດີທ່ານຜູ້ຊົມ, ມື້ນີ້ເປັນມື້ທີ່ປ້າດາວດິນດີໃຈຫຼາຍເນາະ, ກໍໃນທີ່ສຸດປ້າດາວດິນກໍໄດ້ໂລ່ຢູທູບໃນລາງວັນໃນການທີ່ເຮົາເຮັດຢູທູບມາ ແລ້ວກໍມີຜູ້ຕິດຕາມ 100,000 ຄົນເນາະ, 100,000 ຄົນກໍຈະໄດ້ເປັນໂລ່ເງິນເນາະ. ມື້ນີ້ດີໃຈຫຼາຍເນາະ, ກໍໃນທີ່ສຸດກໍເຮົາກໍໄດ້ແລ້ວ ແຕ່ຍັງບໍ່ທັນໄດ້ແກະເທື່ອເນາະ, ດຽວຈະແກະໃຫ້ເບິ່ງເນາະ. ກໍປ້າດາວດິນເຮັດຢູທູບມາກໍຫຼາຍປີພໍສົມຄວນແລ້ວ ແຕ່ວ່າຜູ້ຕິດຕາມກໍຈະຂຶ້ນຊ້າເນາະ, ແຕ່ວ່າກໍໂອເຄຢູ່ເນາະ, ລາຍໄດ້ອີ່ຫຍັງກໍຖືວ່າກໍໂອເຄຢູ່ທີ່ຜ່ານມາ ເຖິງວ່າຜູ້ຕິດຕາມເຮົາບໍ່ໄດ້ຫຼາຍປານໃດເນາະ. ແຕ່ກໍໃນທີ່ສຸດກໍໄດ້ ຊຶ່ງປ້າດາວດິນຫັ້ນຜ່ານຜູ້ຕິດຕາມ 100,000 ຄົນມາຕັ້ງແຕ່ປີກາຍ ປີ 2024 ມາແລ້ວ, ແຕ່ວ່າປ້າດາວດິນຫັ້ນບໍ່ໄດ້ໄປກົດຢືນຢັນເອົາໂລ່ເງິນເນາະ, ຫາກໍຈະມາກົດຢືນຢັນເອົາໂລ່ເງິນເມື່ອ 2 ອາທິດທີ່ແລ້ວບໍ ແລ້ວກໍມາຮອດແລ້ວເນາະ. ຈຸດທີ່ປ້າດາວດິນມາເອົາກໍຈະເປັນບ່ອນນີ້ນະ ນີ້. ໂອ້ ປ້າດາວດິນບໍ່ຄິດວ່າຢູ່ປະເທດລາວເຮົາກໍມີເຟດເອັກນຳເນາະ. ນີ້ ປ້າດາວດິນມາເອົາຢູ່ນີ້ເນາະ ເຟດເອັກ. ຄວາມຈິງຫັ້ນປ້າດາວດິນໃສ່ທີ່ຢູ່ເປັນດອນນູນເນາະ, ໃສ່ອັນໄປສະນີຢູ່ທີ່ດອນນູນຫັ້ນນະ, ແຕ່ວ່າພໍໂລ່ມາຮອດແລ້ວເນາະ, ພໍໂລ່ມາຮອດແລ້ວ ເພິ່ນກໍໂທບອກປ້າດາວດິນມາເອົາ ກໍຄືຢູ່ທີ່ສະໜາມບິນນີ້ເນາະ. ອັນນີ້ກໍຄືສະໜາມບິນສາກົນວັດໄຕໄດ໋ເນາະ. ເຮົາເລີຍບ່ອນຕົວອາຄານຜູ້ໂດຍສານມາແລ້ວ ມັນຈະມີທາງຂີ່ເຂົ້າມານີ້ເນາະ, ຂີ່ເຂົ້າມາ ຂີ່ເຂົ້າມາ ແລ້ວກໍຈະມາຮອດຢູ່ຕຶກນີ້ ແລ້ວກໍມີບໍລິສັດລາວບໍລິການຂົນສົ່ງຢູ່ນີ້ເນາະ. ກໍການທີ່ເຮົາມາເອົາເຄື່ອງຂອງປ້າດາວດິນໃນມື້ນີ້ເນາະ ກໍຄືໂລ່ຢູທູບນີ້ ກໍຄືບໍ່ມີຄ່າໃຊ້ຈ່າຍອີ່ຫຍັງເນາະ, ທຸກຄົນມາເອົາຟຣີເນາະ. ກໍຄືຢູທູບສົ່ງມາໃຫ້ຟຣີ, ຄ່າບໍລິການ ຄ່າອັນນັ້ນກໍໜ້າຈະເປັນຢູທູບຈ່າຍໃຫ້ເຮົາແລ້ວເນາະ, ກໍຟຣີເນາະທຸກຄົນ. ກໍມາເອົາຢູ່ທີ່ສະໜາມບິນນີ້ເລີຍ. ບ່ອນເຮົາມາເອົານີ້ກໍຈະຢູ່ໃກ້ບ່ອນນີ້ແຫຼະທຸກຄົນ, ບ່ອນເຂົາເອີ້ນຫຍັງເກາະ ຫໍຄວບຄຸມການບິນນີ້ນະ ຢູ່ບ່ອນນີ້ນະ. ກໍທຳອິດປ້າດາວດິນຄິດວ່າໃສ່ທີ່ຢູ່ສະໜາມບິນນີ້ ຢ້ານແຕ່ໃສ່ບໍ່ຖືກຫັ້ນນະ, ຢ້ານແຕ່ມາບໍ່ຮອດນະ, ກໍເລີຍວ່າໄປໃສ່ທີ່ຢູ່ນຳໝູ່ຢູ່ທີ່ດອນນູນ ເພາະວ່າຢູ່ທີ່ດອນນູນຫັ້ນໝູ່ເຄີຍອັນນັ້ນແລ້ວ ເຄີຍອັນຈົດໝາຍອີ່ຫຍັງເຄີຍມາຮອດຫັ້ນນະ, ກໍເລີຍວ່າເພື່ອຄວາມແນ່ໃຈກໍເລີຍໄປໃສ່ຢູ່ທີ່ດອນນູນນະ. ແຕ່ກໍພໍອັນມາຮອດແລ້ວກໍ ເພິ່ນກໍໂທບອກວ່າໂລ່ຢູທູບມາຮອດແລ້ວ ກໍເລີຍມາເອົາຢູ່ນີ້ເລີຍເນາະ, ໃກ້ຢູ່ນີ້. ອັນນີ້ນະ ພໍຂີ່ເຂົ້າມາແລ້ວ ພໍເຮົາເລີຍບ່ອນອາຄານຜູ້ໂດຍສານມານະ ມານີ້ມັນຈະມີປ້າຍຕົວນີ້ ເຫັນບໍ່ນີ້ ຫຍັງກໍ HHL ນີ້ນະ. ພໍມາຮອດອັນນີ້ນະ HHL ນີ້ ແລ້ວກໍໂຄ້ງເຂົ້າມານີ້ ໂຄ້ງເຂົ້າມານີ້. ອັນນີ້ເຮົາອອກໄປແລ້ວ ກໍຈະຢູ່ນີ້ ກໍມີເຟດເອັກຢູ່ນີ້ເນາະ. ນີ້ ອັນນີ້ກໍຄືໃນສະໜາມບິນສາກົນວັດໄຕ, ສະໜາມບິນທີ່ໃຫຍ່ທີ່ສຸດໃນປະເທດລາວ ແລ້ວກໍທັນສະໄໝທີ່ສຸດໃນປະເທດລາວ ແລ້ວກໍມີການສັນຈອນດ້ວຍສາຍການບິນຫຼາຍທີ່ສຸດໃນປະເທດລາວເນາະ. ໃນແຕ່ລະມື້ກໍຈະມີສາຍການບິນຫຼາຍສາຍການບິນເລີຍມາລົງຢູ່ນີ້ເນາະ. ກໍມາຈາກຫຼາຍປະເທດເນາະ, ມາຈາກຫຼາຍປະເທດເລີຍ. ກໍການສົ່ງໂລ່ຢູທູບມາ ຫຼືວ່າການສົ່ງພິນມາອີ່ຫຍັງຈັ່ງຊີ້ເນາະ ທຸກຄົນ ກໍຈະມາແຕ່ຕ່າງປະເທດ, ໜ້າຈະມາແຕ່ສິງກະໂປນີ້ແຫຼະ ເພາະວ່າສຳນັກງານໃຫຍ່ຂອງຢູທູບເນາະ ທີ່ຢູ່ໃນບໍລິເວນແຖວບ້ານເຮົານີ້ກໍຈະຢູ່ທີ່ສິງກະໂປເນາະ. ກໍໂຕນີ້ກໍໜ້າຈະສົ່ງມາຢູ່ທີ່ສິງກະໂປ. ຕອນທຳອິດປ້າດາວດິນເວົ້າໜ້ອຍໜຶ່ງເນາະ, ປ້າດາວດິນກໍບໍ່ຮູ້ເນາະວ່າ ພໍຮອດ 100,000 ຊັບ ພໍຮອດ 100,000 ຜູ້ຕິດຕາມແລ້ວຫັ້ນນະ, ປ້າດາວດິນເຂົ້າໃຈວ່າແບບພໍຮອດແລ້ວເຂົາເຈົ້າກໍຊິສົ່ງມາຕາມທີ່ຢູ່ເຮົາ ທີ່ເຮົາເຄີຍໃສ່ຕອນຮັບແອັດເຊັນຫັ້ນນະ, ຕອນຮັບພິນຂອງແອັດເຊັນຫັ້ນນະ, ນຶກວ່າເພິ່ນຈະສົ່ງມາຕາມນັ້ນເລີຍເນາະ. ແຕ່ພໍດີວ່າປ້າດາວດິນກໍບໍ່ໄດ້ສົນໃຈເນາະ, ກໍຄືແບບວ່າເຮົາແບບໄດ້ກໍເອົາ ບໍ່ໄດ້ກໍຢ່າຊີ້ນະ, ເພາະວ່າເລື່ອງໂລ່ເລື່ອງຫຍັງມັນກໍເປັນອີ່ຫຍັງທີ່ແບບໜຶ່ງເນາະ, ເປັນທາງຈິດໃຈອີ່ຫຍັງ. ປ້າດາວດິນກໍເລີຍວ່າບໍ່ໄດ້ໄປອີ່ຫຍັງກັບລະບົບຊີ້ນະ, ແບບເຂົາເຈົ້າສົ່ງມາ ຮອດກໍເອົາ ບໍ່ຮອດແລ້ວກໍແລ້ວຊີ້ນະ. ແຕ່ວ່າພໍດີວ່າໄປລົມກັບບ່າວຂຽວເນາະ ບ່າວຂຽວ ບ່າວລາວ ຂຽວບ່າວລາວຫັ້ນແຫຼະ ເພິ່ນຖາມວ່າ ຊຶ່ງບ່າວຂຽວເພິ່ນກໍໄດ້ຄືກັນເດ້ ເພິ່ນຖາມວ່າ ອ້າຍປະດັບດິນໄດ້ໄປຢືນຢັນຮັບເອົາອັນໂລ່ເງິນແລ້ວຫວາ ຊີ້ ອ້າວ ຕ້ອງໄດ້ໄປຢືນຢັນຫວາ ຊີ້ນະ ວ່າແມ່ນແລ້ວ ຕ້ອງໄດ້ຢືນຢັນໄດ໋ ວ່າຊີ້ນະ ກໍເລີຍໄປຕາມເບິ່ງເມວເນາະ ເພາະວ່າຄວາມຈິງຫັ້ນ ເຂົາເຈົ້າສົ່ງໃຫ້ປະດັບດິນຢືນຢັນເອົາໂລ່ເງິນນີ້ຕັ້ງແຕ່ເດືອນ 10 ປີ 2024 ຜ່ານມາແລ້ວເນາະ ເດືອນ 10 ປີ 2024 ຜ່ານມາແລ້ວ ປະດັບດິນກໍບໍ່ຮູ້ ບໍ່ໄດ້ສົນໃຈຄືເວົ້າຫັ້ນແຫຼະ ກໍເລີຍວ່າບໍ່ໄດ້ໄປກົດຢືນຢັນເພື່ອເອົາໂລ່ນີ້ຫັ້ນນະ. ພໍດີໄປຄົ້ນຫາເມວເນາະ ກໍເຫັນເພິ່ນສົ່ງມາແທ້ໆເນາະ ຕັ້ງແຕ່ເດືອນ 10 ປີ 2024 ຜ່ານມາພຸ້ນເນາະ ເພິ່ນສົ່ງບອກໃຫ້ເຮົາຢືນຢັນທີ່ຢູ່ ໃສ່ທີ່ຢູ່ ແລ້ວກໍຢືນຢັນວ່າເຮົາຊິໃສ່ໂລ່ນີ້ນະ ເຮົາຊິໃສ່ຊື່ໂລ່ນີ້ວ່າຈັ່ງໃດເນາະ ກໍຕ້ອງໄດ້ໃສ່ເນາະ ແລ້ວຫຼັງຈາກນັ້ນເພິ່ນກໍຊິໄປພິມອອກມາເນາະ ໄປພິມອອກມາແລ້ວກໍສົ່ງມາໃຫ້ເຮົາຊີ້ນະ. ແຕ່ພໍໄປກົດເບິ່ງແລ້ວ ກໍເຫັນ ກໍເລີຍວ່າກົດເຂົ້າບໍ່ໄດ້ແລ້ວ ເພິ່ນວ່າໝົດອາຍຸວ່າຊັ້ນ ໂຕອັນລິງທີ່ເຂົາເຈົ້າສົ່ງມາໃຫ້ເຮົາໄປຢືນຢັນເພື່ອເອົາໂລ່ນີ້ນະ. ປະດັບດິນກໍເລີຍວ່າແຊັດກັບພະນັກງານຂອງຢູທູບເລີຍເນາະ ເຂົາເຈົ້າກໍໄວໆໄດ໋ ມັນຈະມີຊ່ອງທາງໃນການຕິດຕໍ່ຫາເຂົາເຈົ້າແບບບໍ່ຕ້ອງຕິດຕໍ່ຜ່ານເມວນະ ຕິດຕໍ່ທາງອອນລາຍເລີຍ ມັນຈະມີຊ່ອງທີ່ໃຫ້ເຮົາແຊັດກັບອັນ ສົ່ງຂໍ້ຄວາມລົມກັນໂດຍຕົງເລີຍກັບພະນັກງານເນາະ ເຮົາແຊັດໄປ ເຮົາແຊັດໄປ ເຂົາເຈົ້າກໍຕອບມາ ແຊັດໄປກໍຕອບມາ ກໍແບບດຽວກັນກັບເຮົາສົ່ງລາຍ ສົ່ງວັອດແອັບຫາກັນ ສົ່ງເມສເຊັນເຈີຫາກັນນີ້ແຫຼະ ກໍລົມກັບເພິ່ນວ່າ ດຽວນີ້ລິງທີ່ທາງຢູທູບສົ່ງມາຫັ້ນ ຂ້ອຍເຂົ້າໄປຢືນຢັນບໍ່ໄດ້ຈັ່ງຊີ້ນະ ແຕ່ຕ້ອງແຊັດເປັນພາສາອັງກິດນະ ແລ້ວເຂົາເຈົ້າກໍສົ່ງລິງໂຕນັ້ນມາໃຫ້ໃໝ່ນະ ພໍແຊັດປຶບ ລາວກໍວ່າ ດຽວຊິສົ່ງລິງໃຫ້ໃໝ່ຊີ້ ແລ້ວກໍສົ່ງລິງມາໃຫ້ໃໝ່ເລີຍ ແລ້ວກໍກົດຢືນຢັນ ກໍປະມານຜ່ານໄປປະມານ 2 ອາທິດເນາະ ປະມານ 2 ອາທິດຮອດຢູ່ບໍ່ ປະມານນັ້ນບໍ່ ປະມານ 2 ອາທິດນີ້ແຫຼະ ກໍມາຮອດເນາະ ໂລ່ນີ້ກໍມາຮອດ ແຕ່ຍັງບໍ່ທັນໄດ້ແກະເບິ່ງທາງໃນເທື່ອເນາະ ວ່າເປັນແນວໃດຊີ້ນະ ກໍດຽວອາດຈະໄດ້ແກະເບິ່ງໃຫ້ບັນດາທ່ານໄດ້ເບິ່ງນຳກັນ ຫຼາຍໆຄົນກໍຄົງຈະໄດ້ເຫັນແລ້ວແຫຼະ ໂລ່ຢູທູບເນາະ ແຕ່ວ່າອາດຈະຍັງບໍ່ທັນໄດ້ເຫັນຂອງປະດັບດິນເນາະ. ກໍດີໃຈເນາະ ຈັ່ງໃດເຮົາກໍຈະເຮັດຕໍ່ໄປແຫຼະ. ຕອນນີ້ລາຍໄດ້ຂອງຢູທູບສຳລັບຂອງປະດັບດິນກໍຖືວ່າຍັງໂອເຄຢູ່ເນາະ ຖ້າເກີດວ່າເຮົາໄດ້ລົງຄລິບສະໝ່ຳສະເໝີຊີ້ນະ ລົງຄລິບເປັນປະຈຳຈັ່ງຊີ້ນະ ລາຍໄດ້ກໍຖືວ່າຍັງໂອເຄຢູ່ເນາະ ເຖິງວ່າຊ່ວງນີ້ຫັ້ນຍອດວິວຂອງປະດັບດິນຫັ້ນບໍ່ຄ່ອຍຫຼາຍເນາະ ເພາະວ່າກໍຫາຍຈາກຢູທູບໄປພໍສົມຄວນໄດ໋ ຊ່ວງໜຶ່ງຫັ້ນປະດັບດິນກໍໄປເນັ້ນໃສ່ເຮັດຄລິບໃສ່ທາງເພຈເຟສບຸກຫັ້ນນະເນາະ ເພາະວ່າການເຮັດຄລິບລົງເພຈເຟສບຸກມັນເຮັດງ່າຍ ຄລິບສັ້ນຊີ້ນະ ແລ້ວກໍການເຮັດຄລິບຢູທູບນີ້ມັນຈະຕ້ອງໄດ້ເຮັດຄລິບຍາວ ເຮັດຄລິບເປັນເລື່ອງເປັນລາວຊີ້ນະ ບາງຄັ້ງກໍເລີຍວ່າບໍ່ມີຄລິບລົງ ກໍເລີຍບໍ່ຄ່ອຍໄດ້ລົງເນາະ ກໍເລີຍໄປລົງແຕ່ທາງເພຈ. ແຕ່ຕອນນີ້ລາຍໄດ້ຂອງເພຈເຟສບຸກຫັ້ນນະ ມັນນ້ອຍແຮງ ກໍບໍ່ຮູ້ວ່າລະບົບເປັນຫຍັງ. ຖ້າຜູ້ໃດເປີດສ້າງລາຍໄດ້ຈາກເຟສບຸກເນາະ ຫຼືວ່າຖ້າຜູ້ໃດຕິດຕາມກ່ຽວກັບການສ້າງລາຍໄດ້ຈາກເຟສບຸກຈັ່ງຊີ້ ກໍຈະຮູ້ວ່າມີຄຣີເອເຕີ ຫຼືວ່າຜູ້ທີ່ຫາລາຍໄດ້ຈາກເຟສບຸກນີ້ອອກມາຈົ່ມກັນຫຼາຍແຮງເນາະ ກໍບໍ່ຮູ້ວ່າເກີດຫຍັງຂຶ້ນກັບລະບົບເຟສບຸກ ຈຶ່ງຢູ່ໆແລ້ວກໍລາຍໄດ້ຫາຍໄປນະ ຢູ່ໆລາຍໄດ້ຫາຍໄປປະມານ 95% ຂອງປະດັບດິນນີ້ຫາຍໄປປະມານ 95% ຈັ່ງຊີ້ນະ ຈາກລາຍໄດ້ເຮົາເຄີຍໄດ້ກໍຫຼາຍພໍສົມຄວນຢູ່ເນາະ ແຕ່ວ່າຢູ່ໆມາແລ້ວແບບລາຍໄດ້ແບບຫາຍໄປເລີຍຊີ້ນະ. ຕົວຢ່າງວ່າຄລິບ 1 ລ້ານວິວເນາະ ເມື່ອກ່ອນຫັ້ນອາດຈະໄດ້ປະມານ 100 ຫຼຽນເນາະ ກໍມັນອາດຈະເບິ່ງອາດຈະບໍ່ໄດ້ຫຼາຍເນາະ ກໍຊິໄດ້ ບາງຄົນອາດຈະບອກວ່າກໍຊິໄດ້ 1 ລ້ານວິວນີ້ ມັນຕ້ອງຍາກຊີ້ນະ ແຕ່ຄວາມຈິງຖ້າເກີດວ່າເພຈຜູ້ໃດມີຜູ້ຕິດຕາມ ຫຼືວ່າເພຈທີ່ມັນຕິດກະແສແລ້ວນີ້ ລ້ານວິວນີ້ກໍຄືງ່າຍໆເລີຍໄດ໋ເນາະ. ບາງຄລິບກໍ 2-3 ແສນ ບາງຄລິບກໍ 4-5 ແສນວິວ ບາງຄລິບກໍລ້ານວິວ ບາງຄລິບກໍ 2-3 ລ້ານວິວຊີ້ນະ ເດືອນໜຶ່ງເອົາມາລວມກັນມັນກໍໄດ້ຫຼາຍຢູ່ເນາະ. ແຕ່ວ່າຕອນນີ້ຫັ້ນນະ ຫຼາຍໆເພຈກໍເປັນຄືກັນ ກໍຄື 1 ລ້ານວິວໄດ້ 1 ຫຼຽນຈັ່ງຊີ້ນະເນາະ 1 ລ້ານວິວໄດ້ 1 ຫຼຽນຊີ້ ແຖມລາຍໄດ້ນ້ອຍ ແລ້ວກໍແຖມກັບ ການປິດການມອງເຫັນເນາະ ຂອງເຟສບຸກ ກໍເຮັດໃຫ້ແບບຍອດວິວບໍ່ຂຶ້ນເລີຍໄດ໋. ຕອນນີ້ຈະຫາຄລິບລ້ານວິວນີ້ຍາກ ຍາກ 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 ເພາະວ່າມັນຍອດວິວບໍ່ຂຶ້ນນະ ບໍ່ຮູ້ວ່າມັນປິດການມອງເຫັນບໍ່ ຫຼືວ່າຈັ່ງໃດຫັ້ນນະ. ກໍເພາະວ່າສະຖານະການຂອງເຟສບຸກເປັນຈັ່ງຊີ້ເນາະ ປະດັບດິນກໍເລີຍວ່າໄດ້ຫັນມາເຮັດຢູທູບອີກຄືເກົ່າເນາະ. ຕອນນີ້ກໍເລີຍພະຍາຍາມລົງທຸກມື້ເນາະ ຄລິບທາງຢູທູບຫັ້ນນະ ແຕ່ກໍບໍ່ຄ່ອຍໄດ້ເດີນທາງໄປຕ່າງແຂວງ. ຊ່ວງນີ້ກໍເລາະຖ່າຍແຕ່ໃນນະຄອນຫຼວງວຽງຈັນ ຫັ້ນໆນີ້ໆ ບາງທີກໍບໍ່ຮູ້ຊິຖ່າຍບ່ອນໃດ. ອັນນີ້ກໍເຮັດຄລິບເວົ້າຫັ້ນເວົ້ານີ້ເນາະ ກໍລົງໄປຈັ່ງຊີ້. ກໍຂໍຂອບໃຈທຸກຄົນທີ່ຕິດຕາມປະດັບດິນມາໂດຍຕະຫຼອດເນາະ ທັງຢູທູບ ແລ້ວກໍທາງເຟສບຸກເນາະ ໂດຍສະເພາະທາງຢູທູບໃນຕອນນີ້ ກໍຄືປະດັບດິນຈະກັບມາລົງເປັນປົກກະຕິແລ້ວ ເພາະວ່າລາຍໄດ້ຫຼັກຂອງປະດັບດິນຕອນນີ້ກໍຄືຈະເປັນລາຍໄດ້ຈາກທາງຢູທູບເນາະ. ກໍປະດັບດິນບໍ່ໄດ້ເຮັດອາຊີບອື່ນໃດໆ ບໍ່ໄດ້ເຮັດອາຊີບອື່ນເລີຍ. ຕອນນີ້ລາຍໄດ້ທັງໝົດ 100% ລາຍໄດ້ກໍຄືອາໄສແຕ່ທາງອອນລາຍນີ້ ທາງຢູທູບ ທາງເຟສບຸກເນາະ. ເຟສບຸກມາເປັນແບບນີ້ ແລ້ວກໍຕ້ອງອາໄສແຕ່ທາງຢູທູບເປັນຫຼັກຕອນນີ້. ກໍຈັ່ງໃດກໍຝາກຕິດຕາມກັນຕໍ່ໄປເດີເນາະທຸກຄົນ ຢ່າສູ່ຟ້າວຖິ້ມກັນໄປໃສເທື່ອເນາະ ເພາະວ່າຕອນນີ້ບໍ່ມີຫົນທາງຫາເງິນທາງອື່ນໄດ໋ເນາະ ບໍ່ມີຫົນທາງໄປຫາເງິນທາງອື່ນ. ເປັນຈັ່ງໃດເພິ່ນປິດເສັ້ນທາງຫວາ? ອໍ ເພິ່ນປິດເສັ້ນທາງປູຄອນກຣີດເນາະ. ໂອ້ ຕາຍບາດນີ້ ລົດຕິດຂະໜາດເລີຍແຫຼະ. ເຮົາໄປທາງແຄມຂອງຊິບໍ່ດີກວ່າ. ໂອ້ ລົດຕິດຂະໜາດເລີຍນະ. ເພິ່ນປິດເສັ້ນທາງຢູ່ທີ່ຖະໜົນເສດຖາທິລາດເນາະ ແລ້ວກໍປູຄອນກຣີດຫັ້ນນະ ເພິ່ນປູຄອນກຣີດປະດັບປະດາ ເພື່ອປັບປຸງຕົວເມືອງໃນນະຄອນຫຼວງວຽງຈັນ. ດຽວປະດັບດິນລົງໄປທາງແຄມຂອງດີກວ່ານະ ໜ້າຈະຕິດຍາວຢູ່ທາງນີ້. ດຽວຈະລົງໄປທາງແຄມຂອງ. ດຽວມື້ໜ້າຈະມາອັບເດດໃຫ້ເບິ່ງອີກເດີ ທີ່ເພິ່ນປູຄອນກຣີດນີ້ນະເນາະ. ເພິ່ນໜ້າຈະປູຄອນກຣີດ ແລ້ວກໍປະດັບປະດາບໍລິເວນແຖວໆສີຫອມ ແຖວໆດ້ານໜ້າວັດອິນແປງ ວັດອົງຕື້ເນາະ ແລ້ວກໍລົງໄປຫາທາງແຄມຂອງເນາະ ຮ່ອມວັດຈັນຫັ້ນນະ ຮ່ອມວັດຈັນລົງໄປຫາແຄມຂອງນະ. ເພິ່ນຈະມີການປະດັບປະດາປູຄອນກຣີດໃໝ່ ແລ້ວກໍໜ້າຈະແບບເຮັດໃຫ້ມັນງາມຊີ້ນະ ແລ້ວກໍຈະເຮັດເປັນຖະໜົນຄົນຍ່າງຫຍັງປະມານຫັ້ນແຫຼະ. ດຽວເຮົາລົງມາທາງແຄມຂອງ. ຕອນນີ້ປະດັບດິນຈະເດີນທາງໄປທີ່ທາດຫຼວງເນາະ ຈະໄປເອົາໝາກມ່ວງ ເອົາໝາກມ່ວງຢູ່ເຮືອນເນາະ. ໝາກມ່ວງຢູ່ເຮືອນຕອນນີ້ມັນກຳລັງເລີ່ມສຸກນະ ກໍຄົນດຽວກິນກໍກິນບໍ່ໄຫວເນາະ. ໝາກມ່ວງຂຽວສະເຫວີຍນະ ກໍເລີຍວ່າເດັດຈະເອົາໄປໃຫ້ໝູ່ນຳ ໝູ່ຢູ່ແຖວທາດຫຼວງນະ. ແມ່ນວ່າຈະໄປທາດຫຼວງ ທຳອິດກໍວ່າຈະໄປພຸ້ນເລີຍແຫຼະ ພໍດີວ່າພະນັກງານຂອງໄປສະນີຫວາ ປະດັບດິນບໍ່ແນ່ໃຈວ່າພະນັກງານຂອງໄປສະນີຫວາ ຫຼືວ່າພະນັກງານຂອງບໍລິສັດເຟດເອັກ ວ່າໂຕທີ່ປະດັບດິນຖ່າຍຕອນເລີ່ມຕົ້ນຄລິບຫັ້ນແຫຼະ ເພິ່ນກໍສົ່ງຫາປະດັບດິນທາງວັອດແອັບເນາະວ່າ ເພິ່ນໂທມາເລີຍເນາະວ່າ ສະບາຍດີ ແມ່ນອັນຊື່ນີ້ຊື່ນີ້ບໍ່ ລົດຢູທູບມາຮອດແລ້ວເດີຊີ້ນະ. ກໍເລີຍວ່າໄປເອົາ ແລ້ວເພິ່ນກໍສົ່ງໂລເຄຊັນໃຫ້ ແລ້ວກໍສົ່ງວິດີໂອເສັ້ນທາງໃນການເຂົ້າໄປເອົາລົດຢູທູບນີ້ຢ່າງດີເລີຍນະເນາະ. ເພິ່ນສົ່ງວິດີໂອໃຫ້ເລີຍວ່າ ເຂົ້າໄປໃນສະໜາມບິນແລ້ວໄປແຈໃດ ໄປແຈໃດ ແລ້ວໄປບ່ອນໃດ ຫ້ອງການຢູ່ບ່ອນໃດ ແລ້ວໄປເອົາຢູ່ບ່ອນໃດ ຢ່າງລະອຽດເລີຍນະ. ຕ້ອງຂໍຂອບໃຈເພິ່ນທີ່ອັນນັ້ນນະ. ນີ້ເຮົາລົງມາທີ່ຖະໜົນດອນຈັນ ອັນນີ້ເອີ້ນຖະໜົນດອນຈັນວ່າ. ເວົ້າເຖິງລາຍໄດ້ຈາກຢູທູບ ສຳລັບຊ່ອງຂອງປະດັບດິນເນາະ ກໍຍອດວິວກໍບໍ່ໄດ້ຫຼາຍ ແຕ່ລາຍໄດ້ກໍຖືວ່າໂອເຄຢູ່ ດັ່ງທີ່ປະດັບດິນໄດ້ເວົ້າມາເນາະ. ເນື່ອງຈາກວ່າປະດັບດິນມີຖານຄົນເບິ່ງເນາະ ມີຖານຄົນເບິ່ງທີ່ເປັນຄົນ ໜ້າຈະເປັນຄົນລາວຢູ່ອາເມລິກາແຫຼະເນາະ ເພາະວ່າຖານຄົນເບິ່ງຢູ່ອາເມລິກາຄ່ອນຂ້າງຈະຫຼາຍ ແລ້ວກໍທາງຢູໂຣບກໍມີຊີ້ນະ. ເພາະວ່າຖ້າເກີດວ່າຄົນເບິ່ງ ຖ້າເກີດວ່າຄົນເບິ່ງມາຈາກທາງອາເມລິກາ ມາຈາກທາງຢູໂຣບຫຼາຍນີ້ນະ ກໍຈະເຮັດໃຫ້ລາຍໄດ້ຄ່ອນຂ້າງຈະດີເນາະທຸກຄົນ ລາຍໄດ້ຈາກຄລິບຄ່ອນຂ້າງຈະດີ. ແຕ່ຖ້າເກີດວ່າຜູ້ເບິ່ງຈາກປະເທດລາວ ປະເທດໄທ ເ ປັນຫຼັກ ຫຼືວ່າຜູ້ເບິ່ງແຖວອາຊຽນຂອງເຮົານີ້ເປັນຫຼັກເນຍ ລາຍໄດ້ຈະນ້ອຍເນາະ. ອັນນີ້ເວົ້າເຖິງຄວາມເປັນຈິງເນາະ. ຖ້າເກີດວ່າຜູ້ໃດເຮັດຄລິບແບບສຳລັບຄົນລາວຄົນໄທເບິ່ງໂດຍສະເພາະຈັ່ງຊີ້ນະ ແລ້ວກໍມີແຕ່ຄົນລາວຄົນໄທເບິ່ງຈັ່ງຊີ້ນະ ລາຍໄດ້ຈະນ້ອຍ. ອັນນີ້ເວົ້າຕາມຄວາມເປັນຈິງນະ. ແຕ່ຖ້າເກີດວ່າເຮົາໄປເບິ່ງວ່າຜູ້ຕິດຕາມມາຈາກປະເທດໃດ ແລ້ວກໍຄົນເບິ່ງຄລິບມາຈາກປະເທດໃດ ຖ້າເຮົາໄປເບິ່ງນີ້ ມີຈາກອາເມລິກາ ຈາກຢູໂຣບ ຄ່ອນຂ້າງຈະສູງ ຄ່ອນຂ້າງຈະຈຳນວນຫຼາຍ ນີ້ກໍຈະເຮັດໃຫ້ລາຍໄດ້ຄລິບຄ່ອນຂ້າງຈະສູງນະ ເພາະວ່າຄ່າໂຄສະນາອີ່ຫຍັງຈາກທາງອາເມລິກາໜ້າຈະສູງເນາະ. ແຕ່ວ່າກໍຕ້ອງຍອມຮັບວ່າ ຖ້າເກີດວ່າເຮົາໃຊ້ເປັນ AdSense ລາວເນາະ ໃຊ້ເປັນ AdSense ລາວນະ ໝາຍເຖິງວ່າເຮົາສະແດງຕົວຕົນວ່າເຮົາເປັນຄົນລາວຈັ່ງຊີ້ນະ ເຮົາກໍຕ້ອງຢືນຢັນການເສຍພາສີໃຫ້ກັບລັດຖະບານສະຫະລັດອາເມລິກາເນາະ 30% ກໍຄືລາຍໄດ້ທັງໝົດທີ່ເກີດຂຶ້ນຈາກປະເທດອາເມລິການະ ມັນຈະຖືກແບ່ງໄປເສຍພາສີໃຫ້ກັບລັດຖະບານອາເມລິກາ 30%. ແຕ່ວ່າຖ້າເກີດວ່າມີຄົນເບິ່ງຈາກທາງຢູໂຣບ ຈາກທາງອອສເຕຣເລຍ ຈາກໄທ ຈາກລາວຈັ່ງຊີ້ ຕອນນີ້ມັນກໍຈະບໍ່ໄດ້ເສຍພາສີເນາະ ກໍຈະເປັນລາຍໄດ້ມາໃຫ້ເຮົາທັງໝົດເລີຍ. ແຕ່ຖ້າເກີດວ່າລາຍໄດ້ທີ່ເກີດຂຶ້ນໃນອາເມລິກາ ໝາຍເຖິງວ່າຄົນທີ່ຢູ່ໃນອາເມລິກາເບິ່ງຫັ້ນນະ ບໍ່ວ່າຈະເປັນຄົນລາວ ຄົນໄທ ຄົນອີ່ຫຍັງກໍແລ້ວແຕ່ ທີ່ໃຊ້ເນັດໃນອາເມລິກາເບິ່ງນະ ທີ່ເປັນຢູເຊີອາເມລິການະ ເຮົາກໍຈະຕ້ອງໄດ້ແບ່ງລາຍໄດ້ໃຫ້ກັບ ໃຫ້ເສຍພາສີ ບໍ່ແມ່ນແບ່ງນະ ເສຍພາສີໃຫ້ກັບອາເມລິກາ 30%. ຕົວຢ່າງວ່າລາຍໄດ້ທີ່ຄົນເບິ່ງຢູ່ໃນອາເມລິກາ 100 ຫຼຽນຈັ່ງຊີ້ເນາະ 100 ໂດລາຈັ່ງຊີ້ນະ ກໍຈະຖືກຫັກໄປ 30 ໂດລາ ປະມານຫັ້ນເນາະ. ແຕ່ຖ້າເກີດວ່າເຮົາບໍ່ກອກພາສີ ເຮົາບໍ່ກອກຂໍ້ມູນຢືນຢັນຕົວຕົນ ບໍ່ກອກຂໍ້ມູນຢືນຢັນເສຍພາສີ 30% ຂອງອາເມລິກາຫັ້ນນະ ອັນນີ້ໝາຍເຖິງ AdSense ລາວເນາະ ນັ້ນກໍ ມັນກໍຈະຫັກເອົາ 27% ເນາະ ຈະຫັກເອົາລາຍໄດ້ທັງໝົດ 27% ໄປເສຍພາສີໃຫ້ອາເມລິກາເລີຍເນາະ ກໍຈະແຮ່ງເຮັດໃຫ້ເສຍຫຼາຍ. ສະນັ້ນກໍຕ້ອງໄດ້ກອກພາສີ. ໂອ້ຍ ເວົ້າມາແລ້ວສັບສົນ. ຖ້າຜູ້ໃດເຮັດແລ້ວກໍຜູ້ໃດ ໝາຍເຖິງວ່າຜູ້ໃດເຮັດ YouTube ຜູ້ໃດເຮັດກ່ຽວກັບ AdSense ນະ ກໍຈະ ສິ່ງທີ່ປະດິນເວົ້າມາກໍຈະເຂົ້າໃຈ. ຖ້າຜູ້ໃດບໍ່ເຄີຍເຮັດ ບໍ່ເຄີຍອັນນັ້ນ ກໍອາດຈະຟັງແລ້ວອາດຈະງົງໆເນາະ. ກໍອັນນີ້ກໍເວົ້າສູ່ກັນຟັງເນາະ ຜູ້ໃດບໍ່ໄດ້ເຮັດ ຜູ້ໃດບໍ່ໄດ້ຫາລາຍໄດ້ຈາກ YouTube ຈາກອີ່ຫຍັງຈັ່ງຊີ້ ກໍບໍ່ຕ້ອງໄປສົນໃຈເນາະທຸກຄົນ. ເຮົາເລາະອອກມາ ແຖວນີ້ເອີ້ນວ່າວັດເພຍວັດເນາະ ບ້ານວັດເພຍວັດ ແຖວສີເມືອງແຫຼະ ແຖວວຽງຈັນເຊັນເຕີແຫຼະ ທາງໜ້າ. ອັນນີ້ຈະເປັນໂຮງຮຽນວັດເພຍວັດນະທຸກຄົນ. ຖືວ່າເປັນໂຮງຮຽນເກົ່າ ໂຮງຮຽນແກ່ເນາະ ແຕ່ວ່າເພິ່ນມີການເຮັດໃໝ່ ເຫັນບໍ່? ນີ້ ແຕ່ກ່ອນນັ້ນກໍຈະເປັນໂຮງຮຽນເກົ່າໆ ໂຮງຮຽນແບບ ເຂົາເອີ້ນວ່າກໍໂຮງຮຽນແບບຄລາສສິກຫັ້ນນະ ເປັນໂຮງຮຽນເກົ່າ ໂຮງຮຽນແກ່. ພີ່ນ້ອງຊາວລາວທີ່ໄປຢູ່ຕ່າງປະເທດນີ້ ໂດຍສະເພາະຄົນທີ່ຢູ່ແຖວໆນີ້ ແລ້ວກໍຍ້າຍໄປຢູ່ຕ່າງປະເທດຫັ້ນນະ ຕ້ອງໄດ້ຮຽນໂຮງຮຽນນີ້ແຫຼະນະ. ແຕ່ວ່າຕອນນີ້ຫັ້ນເພິ່ນເຮັດໃໝ່ແລ້ວ ໂຮງຮຽນນະ ກໍເປັນໂຮງຮຽນໃຫຍ່ໂຕຫຼາຍຊັ້ນເລີຍນະ ເປັນໂຮງຮຽນມັດທະຍົມ ມັດທະຍົມສົມບູນບໍ ວັດເພຍວັດ ໂຮງຮຽນໃຫຍ່ເລີຍ. ອັນນີ້ເຮົາອອກມາທີ່ບ່ອນວຽງຈັນເຊັນເຕີ ແລ້ວກໍດຽວເຮົາຊິຕັດໄປທີ່ບ້ານໜອງຈັນ ແລ້ວກໍຊິອອກໄປທີ່ໜອງບອນເນາະ ເພາະວ່າໝູ່ຈະຢູ່ແຖວໆໜອງບອນຫັ້ນ. ລົດກໍຈະຕິດເປັນປົກກະຕິຢູ່ແລ້ວເນາະ ເສັ້ນນີ້ ຖະໜົນຄູວຽງ ໂດຍສະເພາະແຖວໆດ້ານໜ້ານີ້ເນາະ ຕະຫຼາດເຊົ້າ ວຽງຈັນເຊັນເຕີ ພາກສັນນີ້ ລົດກໍຈະຕິດ. ວນີ້ດົງປ່າລານ. ອັນນີ້ມັນໄປອອກຢູ່ໃສວະ? ປະດາດິນຈະລອງເຂົ້າໄປເບິ່ງ ມັນໄປອອກຢູ່ໃສເກາະ? ໄປໄດ້ຫວາ? ມັນຫຼີກກັນໄດ້ຫວາ? ໂອ້ ທາງຮ່ອມເນາະ. ໂອ້ ໄປອອກຢູ່ໃສເກາະ? ບໍ່ເຄີຍເຂົ້າມາຈັກເທື່ອ. ຖອຍ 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 ຖອຍ. ມັນເປັນຮ່ອມຕັນບໍ່ ຫຼືວ່າເປັນຮ່ອມໄປສອດໃສ່ທາງໂພນສີນວນບໍ່ ຫຼືຈັ່ງໃດ? ດຽວຈະລອງໄປເລື້ອຍໆເບິ່ງເນາະ. ເຮົາຈະອອກ ເຮົາຈະກັບອອກໄປຫວາ ຫຼືຈັ່ງໃດ? ມີການກໍ່ສ້າງຫຍັງຢູ່ໃນ? ໂອ້ ມີຮ້ານເຝີຮ້ານຫຍັງຢູ່ໃນນີ້. ໂອ້ ມີຕຶກອາພາດເມັນ ຫຼືເປັນໂຮງແຮມຫວາ ຈັ່ງໃດນີ້? ບໍ່ແມ່ນຕັນຫວາ? ບໍ່ຮູ້ຄືກັນໃດ໋ ບໍ່ເຄີຍເຂົ້າມາຈັກເທື່ອ. ຈະໄປຕາມນີ້ລະ ຈະໄປຕາມທາງ ອໍ ມາສອດຢູ່ບ່ອນນີ້ແມ່ນບໍ່ນີ້? ອໍ ເປັນທາງລັດອອກມາບ່ອນນີ້ ກໍງ່າຍນີ້. ອີປະດາດິນວ່າຈະໄປໂຄ້ງຢູ່ພຸ້ນໄດ໋ນີ້ ອອກມາບ່ອນນີ້ກໍງ່າຍແລ້ວນີ້ ມາສອດໃສ່ບ່ອນນີ້ເລີຍ ໂພນສີນວນ ເປັນທາງລັດອອກມາ. ນີ້ແຫຼະ ຖ້າບໍ່ເຄີຍເຂົ້າມາກໍບໍ່ຮູ້ອີ່ຫຼີໃດ໋. ນີ້ ຕອນນີ້ເຮົາຈະມາແກະເບິ່ງດ້ານໃນນະທຸກຄົນ ວ່າຈະເປັນຈັ່ງໃດນີ້. ກຳລັງລໍລຸ້ນກັນວ່າຈະງາມຂະໜາດໃດແລ້ວທຸກຄົນ. ໜ້ານີ້ກໍຈະມີ ຈະມີກາດ ມີກາດເນາະ ກາດສະແດງຄວາມຍິນດີ ປະມານນັ້ນ. Congratulation. ໄດ້ກາດມາສອງໃບ. ກາດນີ້ເອົາໄປເຮັດຫຍັງ? ກາດສະແດງຄວາມຍິນດີ. ອັນນີ້ເດ? ອັນນີ້ກໍ Do you remember your first subscribe? ອໍ ນີ້ ເຂົາເຈົ້າຊິບອກວ່າຄົນທຳອິດຫວາ ຄົນທຳອິດກັບຄົນທີ 100 ຄົນທີ 100,000 ຫວາ ຈັ່ງໃດ? ເຂົາເຈົ້າບໍ່ໄດ້ບອກນະ ບໍ່ໄດ້ບອກ ອາດຈະບອກມື້ບໍ? ໂອ້ ເປັນພາສາລາວອີກ ປະດັບດິນ. ເອົ້າ ພາສາລາວ ເປັນພາສາໄທ ພາສາລາວເປັນອອກມາຊິ ມາອອກມາເນາະ. ມັນໜ້າ ຟອນມັນບໍ່ໄດ້ຫັ້ນນະ ຟອນບໍ່ໄດ້ເນາະ. ອາດຈະ ອໍ ເຂົາພິມຕາມອັນເພຈບໍ? ແມ່ນວ່າໂຕນີ້ກ່ອນເຮົາຈະໃຫ້ເຂົາເຈົ້າອັນຜະລິດນະ ເຂົາເຈົ້າຊິໃຫ້ເຮົາຂຽນກ່ອນວ່າຊິໃຫ້ໂລໂຕນີ້ເປັນພາສາຫຍັງ ແລ້ວເປັນແບບໃດຊີ້ນະ ແລ້ວເຮົາກໍຂຽນໄປແລ້ວໄດ໋ ຂຽນໄປແລ້ວ ແຕ່ວ່າເວລາເຂົາເຈົ້າໄປພິມແລ້ວ ໄປພິມແລ້ວຕົກເນາະ ຟອນມັນບໍ່ໄດ້ ຟອນພາສາລາວບໍ່ໄດ້ ພາສາລາວຕົກ ນີ້ ຟອນພາສາລາວຕົກ ແຕ່ພາສາໄທ ພາສາອັງກິດກໍຕົງຕາມທີ່ເຮົາຂໍໄປ. ໜ້າຈະເປັນຫຍັງກໍເປັນກົ່ວຫວາ ແລ້ວກໍຢູ່ໃນນີ້ກໍຈະມີອັນນີ້ອີກນະ Recognize your team. ໂອ້ ເສຍດາຍແຕ່ພາສາລາວເປັນຈັ່ງຊີ້ ແມ່ນ ພາສາລາວເປັນຈັ່ງຊີ້ ພາສາລາວຕົກໄປເນາະ. ແບບເຂົາເຈົ້າບໍ່ໄດ້ກັອບໄປໃສ່ຫວາ ຫຼືວ່າເຂົາເຈົ້າພິມແລ້ວມັນອັນນັ້ນ ພິມແລ້ວມັນ ຟອນມັນບໍ່ໄດ້ ເຂົາເຈົ້າບໍ່ມີຟອນຫັ້ນນະ ຄອມເຂົາເຈົ້າບໍ່ມີຟອນພາສາລາວ ກໍເລີຍເປັນຈັ່ງຊີ້. ທີ່ເຂົາພິມເອົາຕິ ນີ້ທາງໜ້າເນາະ ນີ້ທາງຫຼັງ ຕຶ້ມ ເປັນ ຈັ່ງຊີ້ ທາງຫຼັງເປັນຈັ່ງຊີ້. ເຮົາເກັບໄວ້ເປັນທີ່ລະນຶກເນາະທຸກຄົນ ວ່າຄັ້ງໜຶ່ງເຮົາເຄີຍໄດ້ເຮັດ ແລ້ວກໍມີຄົນຕິດຕາມເຮົາໄດ້ເປັນຮອດແສນ ອັນນີ້ກໍ Congratulations. ຂອບໃຈ ຂອບໃຈ. ໂອເຄ ປະມານນີ້ນະທຸກຄົນ. ນີ້ກໍຄືໂລຢູທູບ. ປະດັບດິນຂໍສະແດງຄວາມຮູ້ບຸນຄຸນ ແລ້ວກໍຂໍຂອບໃຈກັບທຸກກຳລັງໃຈ, ທຸກການກົດຕິດຕາມ, ທຸກຍອດວິວທີ່ທ່ານຜູ້ຊົມ ທີ່ທຸກໆຄົນເບິ່ງວິດີໂອຂອງປະດັບດິນເນາະ ຈົນເຮັດໃຫ້ປະດັບດິນຫັ້ນມາຢືນຢູ່ນີ້ຈົນໄດ້ເນາະ. ປະດັບດິນກໍມີລົດ ມີເຮືອນ ມີດິນ ກໍຍ້ອນທຸກທ່ານທຸກຄົນທີ່ກຳລັງຮັບເບິ່ງຮັບຊົມຢູ່ໃນຕອນນີ້ ຊັບພອດປະດັບດິນເນາະ ສະໜັບສະໜູນປະດັບດິນດ້ວຍການເບິ່ງຄລິບ ດ້ວຍການກົດຕິດຕາມ ດ້ວຍການເປັນຜູ້ສະໜັບສະໜູນອີ່ຫຍັງກໍແລ້ວແຕ່ເນາະ. ຕ້ອງຂໍຂອບໃຈອີ່ຫຼີເນາະ ປະດັບດິນຮູ້ສຶກຊາບຊຶ້ງເຖິງນ້ຳໃຈເຖິງຫຼາຍໆຄົນທີ່ໃຫ້ການສະໜັບສະໜູນເນາະ. ກໍຖ້າບໍ່ມີພວກທ່ານເນາະ ບໍ່ມີທຸກຄົນທີ່ປະດັບດິນເວົ້າມານີ້ ປະດັບດິນກໍບໍ່ມີມື້ນີ້ ກໍຄົງບໍ່ໄດ້ມາຢືນຢູ່ໃນຈຸດນີ້ເນາະ. ກໍຂໍຂອບໃຈອີ່ຫຼີເດີເນາະ. ດຽວປະດັບດິນຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ ແລ້ວດຽວຝາກທຸກຄົນທຸກທ່ານຕິດຕາມເບິ່ງ ໃຫ້ການສະໜັບສະໜູນຂອງປະດັບດິນຕໍ່ໄປເດີເນາະ. ຂໍຂອບໃຈ ສະບາຍດີ.